ທ່ານສຸຂະພາບຮ່າງກາຍແຂງແຮງ ຂໍໃຫ້ໂຊກ ຫຼານສາວພຽງເບິ່ງເພິ່ນຖ່າຍຮູບນະ ເພິ່ນຊິເດ້ງຂຶ້ນໄປຫາພະເບິ່ງ ພຸ້ນນ້ອງຊູກະເບິ່ງ ສາວພຽງຊິໃຫ້ເບິ່ງເດີ ສູງສ່ຳໃດພະອົງນີ້ນະ ຈັກແມັດ. ສະບາຍດີ FC ສາວພຽງທຸກຄົນ ມື້ນີ້ສາວພຽງພະຫຍັງນະ ວັດນະຄອນປະຖົມໃຫຍ່ທີ່ສຸດເນາະ ສາວພຽງໄດ້ເຫັນເປັນຄັ້ງແລກນີ້ແຫຼະ ໃຫຍ່ໆ ທຸກຄົນເດີ ສາວພຽງຊິພາໄປຊົມບັນຍາກາດຢູ່ໃນວັດເນາະ ວ່າຊິງາມສ່ຳໃດ ມາກັບຫຼານ ມື້ນີ້ມາກັບ ສະບາຍດີ FC ສາວພຽງທຸກຄົນ. ມື້ນີ້ຕື່ນເຕັ້ນບໍ່? ຕື່ນເຕັ້ນ ຝົນກໍຕົກຄ່ຳ ຊິໄດ້ເຫັນພະອັນງາມໆເນາະ ຂອງເມືອງໄທ ໃຫຍ່ທີ່ສຸດໃນໂລກ ຂອງເມືອງໄທ ຂອງເມືອງໄທຫັ້ນລະ ເຮົາໄປ ຕິດ ໄປຂຶ້ນເລີຍ ເອີ ຂຶ້ນໄປເລີຍ ໄປ. ມາຝົນຕົກພໍດີເລີຍມື້ນີ້ພີ່ນ້ອງ. ຝົນຕົກ ດຽວເຮົາຊິເຂົ້າເອົານີ້ໄປທຳບຸນບໍ່? ໄປກາບເນາະ ເອົານີ້ໄປກາບໃຊ່ໄໝ? ນີ້ໄງ ເຮົາທຳບຸນ ໂອເຄ ໂອເຄ ເອີ ດຽວຕູ້ ເອົາອັນນັ້ນຮອດແລ້ວເດີທຸກຄົນ ຫຼັງຈາກສາວພຽງຊິໄປຂໍພອນເສັດແລ້ວ ສາວພຽງຊິພາຂຶ້ນໄປຂ້າງບົນ ໃຫ້ FC ໄດ້ເບິ່ງເນາະ ເພາະວ່າສາວພຽງກໍມາເປັນຄັ້ງແລກເນາະ ວັດນີ້ເນາະ ວັດນະຄອນປະຖົມ ດີເຈ ເຈດີບໍ່? ເວົ້າຜິດຕະຫຼອດ ສາວພຽງ ເອີ ນີ້ ວ່າເຮົາຊິພາໄປກາບໄຫວ້ກ່ອນ ໄປຂໍພອນເຈົ້າຫຍັງກໍສັກສິດນີ້ເນາະ ໄປ. ທຸກຄົນ ຂຶ້ນມາແລ້ວເດີ ຂຶ້ນມາແລ້ວ ດຽວສາວພຽງຊິໃຫ້ເບິ່ງຫຼານສາວພຽງເບິ່ງເພິ່ນຖ່າຍຮູບນະ ເພິ່ນຊິເດ້ງຂຶ້ນໄປຫາພະເບິ່ງ ພຸ້ນນ້ອງຊູກະເບິ່ງ ສາວພຽງຊິໃຫ້ເບິ່ງເດີ ສູງສ່ຳໃດພະອົງນີ້ນະ ຈັກແມັດ ສາວພຽງກໍບໍ່ຮູ້ປະຫວັດເນາະ ຈັກສູງເທົ່າໃດ ຈັກແມັດຫັ້ນນະ. ຝົນກໍຕົກປອຍໆເນາະທຸກຄົນ ໃຫຍ່ທີ່ສຸດເລີຍນະ. ໂອ້ຍ ເປັນອະໄລ ເປັນອະໄລ ເຫັນດີເຈນະ ເຈດີ ເຈດີ ໂອ້ຍ ເວົ້າຜິດຕະຫຼອດເນາະ ເຈດີ ຊູ ງາມບໍ່? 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 ໂອ້ ເຫັນເປັນຄັ້ງແລກ ເປັນອະໄລລະ? ຢາກຖ່າຍຮູບເລີຍ ແບບຢາກເຊລຟີເລີຍນີ້ ຝົນກໍຕົກເນາະ ຝົນຕົກເນາະ ນັ້ນນະ ຖ່າຍຮູບເຊລຟີກັນໃຫຍ່ເລີຍ ເອົາ ຝົນຕົກພີ່ນ້ອງເອີຍນະ ນະ ສ່ຳເຫັນສ່ຳນີ້ລະ. ຂໍພອນກໍໄດ້. ຫຼັງຈາກເຮົາເຫັນເສັດແລ້ວ ສາວພຽງຊິພາໄປລົງຂ້າງລ່າງ ແລ້ວບັດນີ້ສາວພຽງໄດ້ເຮັດບຸນແລ້ວເນາະ ຂໍພອນສິ່ງສັກສິດໃຫ້ເຮົາແບບສຸຂະພາບຮ່າງກາຍແຂງແຮງເນາະ ບໍ່ເອົາຫຍັງຫຼາຍ ດຽວສາວພຽງຊິຍ່າງລົງເລາະຂ້າງລ່າງເນາະທຸກຄົນ ໄດ້ມາເຫັນພະອົງໃຫຍ່ນີ້ ຝົນມັນຕົກບັງເອີນ ມື້ນີ້ກໍຊິໃຫ້ເຫັນນີ້ກ່ອນ ນີ້ ຫັ້ນນະ ໃຫຍ່ທີ່ສຸດໃນໂລກເລີຍທຸກຄົນ ເສຍດາຍແຕ່ມາວັນຝົນຕົກ. ໃຫ້ສາວຊູກັບສາວອະງຸ່ນໄປຂໍພອນ ອັນນີ້ມີພະອົງນ້ອຍໆນະທຸກຄົນ ມີກ້ວຍນ້ອຍ ໄປໄໝ ຫຼືບໍ່ໄປ? ເບິ່ງຊິໄປຖ່າຍໃຫ້ FC ເບິ່ງ ນີ້ຕົງທີ່ລັດຊະການທີ 6 ເນາະ ເພິ່ນວ່າກະດູກເພິ່ນຢູ່ໃນນີ້ແຫຼະ. ຫຼັງຈາກເຮົາທຳບຸນເສັດແລ້ວ ເຮົາກໍໄປເລາະກັບນ້ອງ. ຝົນກະຕົກເນາະທຸກຄົນເນາະ ຄົນມີບຸນມາກໍຊິປະມານນີ້ ດຽວຊິຖ່າຍ ຄົນບໍ່ມີບຸນກໍຊິແບບ ເອົ້າ ຄົນບໍ່ມີບຸນແບບໃດ ມາບໍ່ຮອດຈອດບໍ່ເຖິງ. ອໍ ທຸກຄົນນີ້ ມາແລ້ວມັນຝົນຕົກກໍຍັງແຂງ ນ້ຳແກງກໍຍັງລອຍນະ ເພິ່ນວ່າ. ເອົາ ຄົນເດັກຖ່າຍຮູບ ເອົາ ຖ່າຍເຂົ້າໄປ ນານໆມາທີໜຶ່ງ. ໄປ ນີ້ທຸກຄົນ ຄົນຫຼາຍ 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 ອ່ະ. ອູ້ ໄປພຸ້ນແລ້ວ ຄົນຫຼາຍອີ່ຫຼີໂລດາ ມາ ຄົນຫຼາຍນະທຸກຄົນ. ທັນສະໄໝເດີທຸກຄົນ ນີ້ເຂົ້າເມົາ ຕຳເອງ. ຂອງຝາກຂອງຕ້ອນມີຫຼາຍ ເສື້ອຜູກເສື້ອຜ້າ. ເອົາຫຍັງ ເອົາຫຍັງ? ໂຊນຂອງຜູ້ນັ້ນ ໄປໂຊນຂອງກິນຢູ່ນີ້ ໄປໂຊນ ອັນນີ້ມັນເສື້ອຜ້າເນາະ ໂຊນເສື້ອຜ້າ. ໂຊນເສື້ອຜ້າ. ເອີ ຄັນເຮົາຢາກກິນຂອງກິນເຮົາກໍໄປ ເອົາໄປ ຊິມ ອະລ່ອຍບໍ່? ອະລ່ອຍໄໝ? ຖ້າອະລ່ອຍກໍຊື້. ອັນນີ້ພໍ່ຄ້າມັນເປັນແບບໄຫນ? ອັນນີ້ເປັນແບບໄຫນ? ແບບນີ້ຈິ້ມມັນຈະຫວານ ຈະນຸ້ມ ອັນນີ້ຈະຫວານຢ່າງດຽວ ຈະແຂງນະຄະ. ເອົ້າ ເອົ້າ ຄຶ່ງໂລ 100 ນີ້ເຫຼີ? ຊິມຟຣີນະ ເອົາຄຶ່ງໂລ ໃຫ້ຈົກກະເປົາກູເລີຍ. ຊິມໄໝ? ຊິມໄໝ? ຊິມ. ແຊບ ໃນໃສ ຖືກໆ ປະ. ແຄບໝູຖົງລະ 100 ຂອງຝາກ. ຮ້ານນີ້ຂາຍດີມາກເລີຍ ລູກຊິ້ນ ມີໝູປີ້ງດ້ວຍ. ໄມ້ເທົ່າໃດໂຊຊູ? ຮະ? ໄມ້ເທົ່າໃດເກາະ? ເອີ ບໍ່ແພງດອກ ໄມ້ລະ 10 ບາດ. ເອີ ແລ້ວສົມມຸດວ່າ 100 ກໍຈ່າຍ 50 ຫັ້ນນະ. ເອີ ຂອງກິນຫຼາຍເດ້ທຸກຄົນ. ປ້າ ທຸກຄົນນີ້ ຫິ້ວຂອງນີ້ຫຼາຍແຫຼະ ສະຕຽງກໍຊິອອກໄປແຫຼະ ຂອງຫຼາຍຊື້ບໍ່ຫວາດບໍ່ໄຫວ. ຫິວເຂົ້າແລ້ວບໍ່? ໄປກິນຢູ່ບ້ານເນາະ ມັນຊິມືດ ອີ່ຫຼີເຂົ້າບ້ານບໍ່ໄດ້ເດ້. ນັ້ນນະ ຄົນຫຼາຍອີ່ຫຼີຫຼໍ. ທຸກທ່ານສຸຂະພາບຮ່າງກາຍແຂງແຮງ ຂໍໃຫ້ໂຊກດີຮ່ຳລວຍ ຂອບຄຸນຄ່ະ. ເມືອເນາະນ້ອງຊູເນາະ ນ້ອງຊູໄດ້ຫຍັງກິນນະ? ໄດ້ຫຍັງ? ໂອ້ ໄດ້ຫຼາຍດ້ວຍ. ປະທຸກຄົນ ຄລິບນີ້ເຮົາກໍຊິຈົບພຽງສ່ຳນີ້ເນາະ ເອົາໄວ້ພໍ້ກັນຄລິບໜ້າເດີ. ສະຕຽງຊິຖ່າຍໃຫ້ເບິ່ງ ມີຄົນຫຼາຍໂພດໂພ.